ມາແລ້ວ ປີໃໝ່ຟ້າໃໝ່ ຫາແມ່ຕູ້ບໍ່ອີ່ລະ? ຮະ ເອົາມີຫຍັງມາໃຫ້ແມ່ຕູ້? ເອົາຂອງຂວັນປີໃໝ່ມາໃຫ້ ແກ້ວ. ວັນທີ 1 ເດືອນ 1 ປີ 2026 ເນາະ ລູກຊາຍກັບລູກໃພ້ ເພິ່ນຊິເຮັດທຸກປີ ເອົາຂອງຂວັນມາໃຫ້ແມ່ຍ່າເນາະ ໃຫ້ເອື້ອຍ ໃຫ້ນ້ອງ ໃຫ້ລູກ ໃຫ້ຫຼານໃນເຮືອນນີ້ແຫຼະ. ແຕ່ລະປີເພິ່ນກະຊິບໍ່ປະລະເນາະ ປີນີ້ເພິ່ນກະເອົາມາ. ປີນີ້ບໍ່ມີໃຜຢູ່ຫຼາຍ ມີແຕ່ແມ່ແກ້ວ ແມ່ເຖົ້າ ແລ້ວກັບແກ້ວມະນີ ເພິ່ນກະເລີຍວ່າ ຢາຍຊອງແມ່ເຖົ້າແດ່ ຢາຍຊອງແມ່ແກ້ວແດ່ ແລ້ວກະຢາຍຊອງແກ້ວມະນີແດ່ເນາະ ແລ້ວກະຂອງຂວັນ ຂອງໃຊ້ ຂອງຝາກພ້ອມ. ແຕ່ລະປີເພິ່ນກະຊິບໍ່ປະແຫຼະ ເພິ່ນຊິຊື້ມາໃຫ້ແຕ່ລະປີ. ປີນີ້ໜ້ອຍຄົນ ເພິ່ນກະເລີຍວ່າໃຫ້ຕາມເທົ່ານີ້ເນາະ. ແຕ່ລະປີຫັ້ນ ໂອ້ຍ ເພິ່ນຊອງໃຫ້ຜູ້ນັ້ນຜູ້ນີ້ ໃຫ້ຫຼານ ໃຫ້ແມ່ບ້ານເນາະ. ອັນນີ້ເພິ່ນກະຊື້ເຄື່ອງຕົ້ມເຕົ້າຫູ້ມາໃຫ້ແມ່ແກ້ວ ໃຫ້ຮັກສາສຸຂະພາບ ເພາະວ່າແມ່ແກ້ວເປັນຄົນຮັກສຸຂະພາບເດ້ ແລ້ວກະມັກສວຍມັກງາມເນາະ. ເພິ່ນຊື້ຫວີໄຟຟ້າ ອັນນ່າ ເວລາອອກ ອັນນ່າ ໄປຕ່າງແຂວງ ໄປຫັ້ນມານີ້ ເພິ່ນວ່າອີ່ແມ່ຕິດກະເປົາໄປ ເພິ່ນຊື້ມາໃຫ້ແມ່ແກ້ວໃຊ້ເນາະ. ລູກໃພ້ລະກະຮູ້ຄວາມປູເປ້ນີ້ນະ ແນວໃດດີ ແນວໃດ ອັນນ່າ ສະບາຍແມ່ນຊື້ມາໃຫ້ຍ່າໂລດເນາະ ບໍ່ຂີ້ຖີ່ ເປັນຄົນເມດຕາ ແມ່ດອງເພິ່ນສອນມາດີ. ອາມິລາເພິ່ນເຫັນແມ່ຕູ້ຫວີ ເພິ່ນກະເອົາຫວີມາຫວີ. ໄດ້ຢອກຫຼານມື້ນີ້ນະ ກະມີຄວາມສຸກເນາະ. ບາດແລ້ວລະເພິ່ນກະກິນເຂົ້າເນາະ ແມ່ຕູ້ກະຈືນໄຂ່ເປັດໃຫ້ເນາະ ແລ້ວກະແມ່ແກ້ວກະປ້ອນເຂົ້າແມ່ຕູ້ພ້ອມ. ຂອງໂປດອາມິລານີ້ແມ່ນມັກສະຕໍເບີຣີເນາະ ມັກຫຼາຍສະຕໍເບີຣີນະ ກິນໝົດຕັ້ງສີ່ໜ່ວຍພຸ້ນໃດ໋ນີ້ນະ ເພິ່ນມັກສະຕໍເບີຣີ. ເຮົາຂໍກິນນີ້ບໍ່ຍອມໃຫ້ ແນວເພິ່ນມັກເດ້ໂຕນີ້. ໂດຍ ແມ່ເຖົ້າກະມີລູກມີຫຼານມາຢາມຢູ່ບໍ່ເຊົາເນາະ ໄອ້ເປດລູກລຸງສິງປ້າແອັດ ຜູ້ທີ່ວ່າພໍ່ກັບແມ່ເພິ່ນເສຍໝົດລະ ເປັນກຳພ້ອຍນີ້ເນາະ ເພິ່ນກະມາຢາມແມ່ເຖົ້າ ຕອນຢູ່ໂຮງໝໍກະໄປ ລູກຫຼານກະມາຢູ່ບໍ່ເຊົາ. ອັນນີ້ແມ່ນອັນຜູ້ລອງນາຍບ້ານເນາະ ເພິ່ນກະມາຢ້ຽມມາຢາມມາເບິ່ງແມ່ເຖົ້າ. ໂດຍ ເພິ່ນມາເອົາຜັກທຽມຊອຍ ແລ້ວແມ່ແກ້ວກະເອົານົມສົ້ມໃຫ້ກິນ ເອົາເສົາວະລົດໃຫ້ກິນ ເພິ່ນວ່າແຊບ. ອອກຈາກບ້ານແມ່ແກ້ວ ສອງຜົວເມຍ ເພິ່ນກະພາອາມິລາໄປຢາມແມ່ເຖົ້າດອງເນາະ ຢູ່ສວນສົມສະຫງ່າພຸ້ນ ໄປກິນເຂົ້າກິນນ້ຳຢູ່ພຸ້ນ. ເພິ່ນກະເຮັດອາຫານການກິນ ກິນປີໃໝ່ ມີອ້າຍມີເອື້ອຍເພິ່ນມາຊຸມນຳເນາະ. ມາຮອດນີ້ກະຂໍຈົບຄລິບແຕ່ພຽງເທົ່ານີ້ເນາະ. ຂໍໃຫ້ມີໂຊກມີລາບ ມີໂຊກມີໄຊເບິດທຸກຜູ້ທຸກຄົນເດີ ວັນທີ 1 ເດືອນ 1 2026 ເນາະ.